ອັນນີ້ຄືເຮືອເດີ ອອກຕົນຍາດໂຍມ ເຮືອຖ້າຕ້ອນຮັບຄົນທີ່ຈະຂ້າມໄປໃນບ້ານລະຫານ້ຳ. ເພິ່ນກໍເອົາເຮືອຕ້ອນຮັບໄວ້ ຖ້າມີຄົນຈະເຂົ້າໄປ ເພິ່ນກໍນຳພາເຂົ້າໄປ. ອັນນີ້ຄືເອື້ອຍນ້ອງທາງທະຫານເນາະ ທາງທະຫານເພິ່ນກໍມາຊ່ອຍເຫຼືອ ອອກຕົນຍາດໂຍມປະສົບໄພນ້ຳຖ້ວມຢູ່ລະຫານ້ຳ ເມືອງສົງຄອນ ແຂວງສະຫວັນນະເຂດ. ກໍມີເຄື່ອງມີຂອງເນາະ ມີໝີ່ ມີນ້ຳດື່ມ ສະບຽງອາຫານຕ່າງໆ ມາຊ່ວຍເຫຼືອອອກຕົນຍາດໂຍມຜູ້ປະສົບໄພນ້ຳຖ້ວມທາງລະຫານ້ຳເດີ ອອກຕົນຍາດໂຍມ. ນີ້ກໍຄືຄະນະສົງ ພໍ່ແມ່ຄູບາອາຈານ ຄະນະສົງ ພໍ່ແມ່ຄູບາອາຈານກໍໄດ້ອອກມາຈາກບ້ານລະຫານ້ຳແລ້ວເດີ ອອກຕົນຍາດໂຍມ ຂຶ້ນເຕັມເຮືອ. ມື້ນີ້ກໍໄດ້ມາອະນຸເຄາະອອກຕົນຍາດໂຍມ. ອັນນີ້ກໍຄືເອື້ອຍນ້ອງທະຫານເນາະ ໄດ້ມາຊ່ວຍເຫຼືອອອກຕົນຍາດໂຍມຢູ່ລະຫານ້ຳ. ກະສູ້ໆເດີ ອອກຕົນຍາດໂຍມ ຝາກເປັນກຳລັງໃຈໃຫ້. ຜູ້ໃດເລື່ອນມາເຫັນກໍຂໍໃຫ້ເປັນບຸນເປັນກຸສົນ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາເດີ. ສາທຸ ສາທຸ.